ເພິ່ນກໍ່ລຽບຮ້ອຍແລ້ວ ເພິ່ນຈະເທຄານເລີຍບໍ່ ຫຼືວ່າແນວໃດນີ້ເນາະ? ເພິ່ນກໍ່ແລ້ວແລ້ວບໍ່ນີ້? ກໍ່ແລ້ວ ຍັງບໍ່ເທຄານ. ຍັງລໍແຕ່ເທຄານ. ສະບາຍດີຄຳຫຼ້າ. ໂທ້ ບໍ່ໄດ້ພໍ້ກັນຫຼາຍມື້ພີ່ນ້ອງເອີຍເນາະ. ໂດຍ ຫຼາຍມື້ຫຼາຍວັນເຕີບພໍສົມຄວນ. ກຳລັງເອົາດິນເຂົ້າບໍ່ນີ້? ໂດຍ. ຝົນກຳລັງເຊົາຫວ່າງນີ້. ຝົນກຳລັງເຊົາບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ຍັງມີຄົນດຳນາຢູ່ເລີຍພີ່ນ້ອງເອີຍ ແຖວນີ້ເນາະ. ໂທ້ ເນາະ ອັນນີ້ທາງເຂົ້າບ້ານຄຳຫຼ້າ. ຕອນນີ້ຍັງມີຄົນດຳນາຢູ່ພີ່ນ້ອງເອີຍເນາະ ນຶກວ່າແລ້ວເບິດແຫຼະ. ບາງໝ່ອງກໍເຂົ້າຈະອອກເລີຍ ຍັງມີຄົນດຳນາຢູ່ພີ່ນ້ອງເອີຍ. ນີ້ໆ ເພິ່ນກຳລັງໄຖຫຸດໄວ້ນີ້ກໍໄດ້. ໂທ້ ດຳນານູນ ນີ້ເນາະ ກຳລັງໄຖຫຸດໄວ້ພີ່ນ້ອງເອີຍ. ໂທ້ ຊິອອກຄາມືເລີຍເດ້ແບບນີ້ເນາະ. ເອົາ ພີ່ນ້ອງເອີຍ ໄປເນາະ ກຳລັງເຂົ້າໄປບ້ານຄຳຫຼ້າເລີຍ ວ່າຊັ້ນ. ຕອນນີ້ກໍໄດ້ ບໍ່ໄດ້ມາຫຼາຍມື້ເນາະ ບໍ່ຮູ້ວ່າເປັນຈັ່ງໃດພີ່ນ້ອງເອີຍ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ພົບພໍ້ກັບຊ່ອງບ່າວແສນ ຕອນບ່າຍພີ່ນ້ອງເອີຍເນາະ ບໍ່ແມ່ນເຊົ້າແລ້ວ. ກຳລັງເດີນທາງເຂົ້າບ້ານຄຳຫຼ້າພີ່ນ້ອງເອີຍເນາະ. ໄປ ນີ້ພີ່ນ້ອງເອີຍເນາະ ທາງເຂົ້າກໍຈະເປັນປະມານນີ້ ກະເຂົ້າມາໄດ້ຢູ່ເນາະ. ມັນຍັງດີ ຝົນຕົກຝົນລິນກະ ມັນກະຍັງອັນແໜ້ນຢູ່ຫັ້ນນະ ກໍພໍມາໄດ້. ອູ້ຍ ພໍເຂົ້າມາໄດ້ຢູ່ພີ່ນ້ອງເອີຍ. ມາອັບເດດເບິ່ງເນາະ ບໍ່ໄດ້ມາຫຼາຍມື້ເລີຍພີ່ນ້ອງເອີຍເນາະ ສອງສາມມື້ແລ້ວບໍ່ຈັກ ຕັ້ງແຕ່ມື້ຮັບລູກຊາຍ ຕັ້ງແຕ່ມື້ວັນສຸກພຸ້ນເນາະ ສອງມື້ແລ້ວພີ່ນ້ອງເອີຍ. ມາອັບເດດເບິ່ງຄວາມຄືບໜ້າເຮືອນຊານເບິ່ງກ່ອນ ເປັນແນວໃດ. ຊ່າງເພິ່ນມາບໍ່ມື້ນີ້ ຫຼືວ່າບໍ່ໄດ້ມາ ເຮົາກໍບໍ່ຮູ້ພີ່ນ້ອງເອີຍ ບໍ່ໄດ້ມາຫຼາຍມື້. ຊ່າງໄປເຮັດໄປຮອດໃສແລ້ວເນາະ. ເລື່ອງງົບປະມານນີ້ກະແມ່ນນຳບ່າວແສນແມ່ນບໍ່ມີແລ້ວເດີພີ່ນ້ອງເດີເນາະ. ເລື່ອງງົບປະມານເຮືອນຄຳຫຼ້ານຳບ່າວແສນນີ້ແມ່ນເບິດແລ້ວພີ່ນ້ອງເອີຍ ບໍ່ມີແລ້ວເນາະ. ເພາະວ່າເຮົາເງິນໃນຈຳນວນທີ່ວ່າຜູ້ໃຫຍ່ເພິ່ນຝາກມາ 10,000 ທີ່ວ່າລວມກັນແລ້ວນະ ສອງທ່ານກໍຖືວ່າເບິດແລ້ວເນາະ. ເຮົາຊື້ເຄື່ອງຊື້ຂອງມາເບິດແລ້ວພີ່ນ້ອງເອີຍ. ປາໂທ້ ອໍ ໂທ້ ມ່ວມເປັນມ່ວມພີ່ນ້ອງເອີຍເນາະ. ໂອ້ ມາຢູ່ ມາຢູ່ເນາະ ຊ່າງມັນມາຢູ່ ນ້ອງໄຊຫຼ້າ. ໂອເຄ ໄປພີ່ນ້ອງເອີຍ ດຽວເຂົ້າໄປຫາຄຳຫຼ້າເພິ່ນກ່ອນ. ປາໂທ້ ບໍ່ໄດ້ມາຫຼາຍມື້ພີ່ນ້ອງເອີຍເນາະ ເພິ່ນກໍ່ລຽບຮ້ອຍແລ້ວ. ເພິ່ນຈະເທຄານເລີຍບໍ່ ຫຼືວ່າແນວໃດນີ້ເນາະ? ເພິ່ນກໍ່ແລ້ວແລ້ວບໍ່ນີ້? ກໍ່ແລ້ວ ຍັງບໍ່ເທຄານ. ຍັງລໍແຕ່ເທຄານ. ສະບາຍດີຄຳຫຼ້າ. ໂທ້ ບໍ່ໄດ້ພໍ້ກັນຫຼາຍມື້ພີ່ນ້ອງເອີຍເນາະ. ໂດຍ. ຫຼາຍມື້ຫຼາຍວັນເຕີບພໍສົມຄວນ. ກຳລັງເອົາດິນເຂົ້າບໍ່ນີ້? ໂດຍ. ຝົນກຳລັງເຊົາຫວ່າງນີ້. ຝົນກຳລັງເຊົາບໍ່? ໂດຍ. ຝົນກຳລັງເຊົາ. ໃຄຢູ່ດອກ ດິນກໍບໍ່ໄດ້ໄກປານໃດເນາະ. ແມ່ນ. ດິນກໍບໍ່ໄດ້ໄກພີ່ນ້ອງເອີຍ. ອ່ະ ໃສ່ໄມໃຫ້ຂ້ອຍແດ່. ອ່ະ ຊື້ນີ້ມາຕ້ອນ. ສະບາຍດີ ຂອບໃຈ. ຊື້ນົມກັບຫຳ ອັນນັ້ນຂອງເຈົ້າ ອັນວິຕາມິນ. ເອົາໄປຫຳ ມາເອົາ. ກິນເດີ ໂຕເປັນຂວດນະ ເຈົ້າກິນເດີ ໂຕເປັນຂວດນະ. ມາ ໂຕໄປກວດ ກວດແກ້ວນະ. ອັນນັ້ນຂອງເຈົ້າໂຕນະ. ອໍ ໂທ້ ພີ່ນ້ອງເນາະ ເບິດແລ້ວ. ເອົາເຂົ້າ ກຳລັງເອົາເຂົ້ານີ້ບໍ່ນີ້ ຄຳລະ? ແມ່ນ ພຸ້ນກໍເຊົາສາມສີ່ມື້ແລ້ວ. ຫາກບໍ່ພໍແຮງຊ່ຳໃດ ບາດແຮງບາດຄ່ອຍ. ມັນກໍບໍ່ໄດ້ເລິກປານໃດເນາະ. ໂດຍ. ດຽວເພື່ອອີກ ອັນວ່າດິນເຈົ້ານະ ຊິເອົາເຂົ້າຊ່ຳໃດ? ຍັງບໍ່ໄດ້ເທຄານ. ເທຄານກໍມັນຊິຂຶ້ນຢູ່ປະມານ 10 ເຊັນ. 10 ເຊັນ. ອັນໜ້າມັນແປ້ນເທົ່າໃດຊະ? ເດ້. ໜ້າ 20. ແປ້ນ ເອົາຊ່ຳໜ້າແປ້ນເຮົາບໍ່ ຫຼືວ່າແນວໃດ? ຈັກແຫຼະ. ເທຄານຂຶ້ນກໍເອົາຊ່ຳໜ້າແປ້ນເຮົາກໍໄດ້ ມັນຈະງາມ. ໂດຍ. ມັນກໍຊິບໍ່ຊ່ຳມັນວ່ານີ້ບໍ່ ຊ່ຳເສົານີ້ບໍ່? ເອົາຂຶ້ນຊ່ຳເສົານີ້ແຫຼະ ຄານມັນກໍ ມັນຈຶ່ງງາມ. ໜ້າມັນກໍເນາະ. ມີໃຜແດ່ເຂົ້າມາຫາຊ່ວງນີ້? ຍັງ ເຂົ້າແຕ່ມື້ເຂົານ້ອງຖົວທອງກໍ່ແລ້ວ. ພໍດີກໍ່ແລ້ວ ແລ້ວກໍເຂົາບໍ່ຈິດເຂົ້າມາ ກັບເບົາ. ບໍ່ແລ້ວກໍຕັ້ງແຕ່ມື້ອັນວ່າແສນປົບຜົນ ມັນກໍບໍ່ໄດ້ອັນມີໃຜມາເລີຍ. ໂດຍ. ຖືວ່າງຽບເຫງົາຫຼາຍເຕີບເນາະ. ໂດຍ. ຖືວ່າຕ່າງກັນຫຼາຍພີ່ນ້ອງເອີຍເນາະ. ບໍ່ມາຈັກເທື່ອ. ຈາກແຕ່ກ່ອນເນາະ. ໄປຫາເລາະໃສ່ເບັດກ່ອນ. ໄປໃສ່ເບັດບໍ່? ແມ່ນ. ໄດ້ຢູ່ບໍ່? ໄດ້ຢູ່. ໄດ້ກົບຢູ່ບໍ່? ມັນໃສ່ເບັດກົບ ໃສ່ເບັດປາ. ໃສ່ເບັດປາໄດ້ຢູ່ບໍ່? ໄດ້ຢູ່. ພໍໄດ້ກິນເນາະ. ໂດຍ. ຍັງຢູ່ນະ ໄວ້ໃຫ້ຊ້າງກິນມື້ອື່ນ. ຄືຊ້າງເພິ່ນຕັ້ງແຕ່ອັນ ຕັ້ງແຕ່ເກີດເລື່ອງລະ. ເກີດເລື່ອງ ເລື່ອງອັນທີ່ວ່ານັ້ນນະບໍ່? ໂດຍ. ເລື່ອງນີ້ກໍຍັງບໍ່ທັນໄດ້ຮູ້ຈັກລາຍລະອຽດປານໃດດອກ ບ່າວແສນກໍ ແຕ່ວ່າ FC ກໍຄືຊິຮູ້ຢູ່ດອກເນາະ. ກໍເຫັນໃນຄລິບຢູ່ ບ່າວແສນກໍໄດ້ ພີ່ນ້ອງເອີຍເນາະ. ທາງຊ່າງແກ້ວເພິ່ນກໍໄປແລ່ນວຽກເລື່ອງນັ້ນເນາະ. ແມ່ນ. ແລ້ວກໍຍັງບໍ່ໄດ້ມາ ເພິ່ນກໍບໍ່ໄດ້ມາເລີຍເນາະ. ພໍດີຝົນຕົກເລີຍ. ບັນຍາກາດມື້ນີ້ກໍຄຶ້ມເລີຍພີ່ນ້ອງເອີຍເນາະ. ໂດຍ ກໍວ່າຫວ່າງໜຶ່ງ. ເປັນຄຶ້ມໆ ພີ່ນ້ອງເອີຍ. ມື້ອື່ນເພິ່ນຊິເລີ່ມເຮັດເຕັມທີ່ແລ້ວມື້ນີ້ເນາະ. ແມ່ນ. ເທຄານນັ້ນແຫຼະພີ່ນ້ອງເອີຍ ຍັງເຫຼືອແຕ່ເທຄານເນາະ. ໂດຍ. ນີ້ແຫຼະ ເອົາດິນກໍເອົາຢູ່ນີ້ແຫຼະ ເຂົ້າທຳລາຍ. ໂດຍ. ຈັ່ງເຮົາກໍບໍ່ໄດ້ໄປເອົາທາງໃດ ເຫຼືອອີກ ມີແຕ່ເຮົາ ມີຢູ່ບໍ່ ລໍ້ເຈົ້າ ລໍ້ເຈົ້າມີຢູ່ບໍ່? ບໍ່ມີ. ລໍ້ແດງຫັ້ນໃດ໋. ບໍ່ມີ. ມີແຕ່ສິດຢ່າງດຽວເນາະ. ສິດຢ່າງດຽວ. ສຽມຈົກກັບອັນສຽມສ່ວນນີ້ ອັນໃດຈະວ່າຈະອັນນັ້ນກວ່າກັນ ຈະໂອເຄກວ່າກັນ? ເຮົາສ່ວນກັບເຮົາຂຸດໄປຊີ້. ແລ້ວແຕ່ນັ້ນ ໄດ້ຄືກັນ. ເອົາ ດິນນີ້ເຮົາເອົາເຂົ້າກ່ອນເທຄານກໍໄດ້ບໍ່? ເຂົ້າພຽງອັນນີ້ກໍ ແລ້ວກໍກວດຂຶ້ນກໍເທ. ເຮົາກວດຕ້ອມຂຶ້ນ ເຮົາແບບວ່າ ໂດຍ ໃຫ້ມັນວ່ານັ້ນ ໄອ້ດອກຍາມນີ້ມັນແຈບໄວດອກເນາະ. ໂດຍ. ເອົາເຂົ້າແລ້ວກໍຝົນຕົກແລ້ວກໍມັນມານ້ຳໃຫ້ເລີຍ. ໂດຍ. ແຕ່ວ່າຍາມແລ້ງນີ້ ຫ້ວຍ ເອົາເຂົ້າປານໃດກໍເອົານ້ຳມາໃສ່ ຍຸລົງໄປອີກ. ນີ້ດິນມັນອີ່ມນ້ຳເລີຍເດ້. ສຳລັບເພິ່ນກຳລັງຕັກດິນເຂົ້າພີ່ນ້ອງເອີຍ ນີ້ ເອົາດິນເອົາລອນເຂົ້າໄວ້ເນາະ. ມາອັບເດດເບິ່ງກ່ອນວ່າຄືບໜ້າໄປຮອດໃສແລ້ວເດ້ເນາະ ວ່າເຮືອນຄຳຫຼ້າພີ່ນ້ອງເອີຍ. ຫຼັງຈາກຍົກຍໍເສົາກະ ທາງດຸສິດ ບ່າວວຽງກໍບໍ່ໄດ້ເຂົ້າມາບໍ່? ບໍ່ໄດ້ເຂົ້າ. ແຕ່ລາວໄປ ເພິ່ນກໍແລ່ນວຽກຄາວຽກເພິ່ນຫັ້ນແຫຼະເນາະ. ແມ່ນ ເພິ່ນຄາວຽກເພິ່ນ. ເພິ່ນກໍຄືຊິຄາວຽກເພິ່ນຫັ້ນແຫຼະພີ່ນ້ອງເອີຍ ກໍບໍ່ໄດ້ເຂົ້າມາເນາະ. ໂດຍ. ເພາະວ່ານຳເພິ່ນບໍ່ໄດ້ມີຫຍັງເພີ່ມເຕີມອີກບໍ່ເນາະ? ມີງົບເພີ່ມເຕີມອີກບໍ່ ເລື່ອງຕໍ່ເຕີມ? ຍັງບໍ່ຮູ້ ເພິ່ນຍັງບໍ່ໄດ້ເຂົ້າມາຕັ້ງແຕ່ອອກໄປແຕ່ພ້ອມດຽວແຫຼະ. ເຂົ້າມາຈະວ່າມີຂ່າວດີມາແຈ້ງຈັກເນາະ. ຈັກ. ແຕ່ວ່ານຳບ່າວແສນນະ ບໍ່ມີງົບແລ້ວບາດນີ້ພີ່ນ້ອງເອີຍເນາະ. ມີງົບແຕ່ວ່າເຮົາບລັອກພໍຢູ່ບໍ່ ເຮົາຄຳຫຼ້າ? ໄປນັ່ງຢູ່ພຸ້ນຫຳ ໄປນັ່ງຢູ່ເບື້ອງນະ ບໍ່ນັ່ງໃກ້ນີ້ກໍຢ່າໃຫ້ພໍ່ເຈົ້າເອົາດິນເຂົ້າ. ເຫຼືອເທົ່າແຕ່ຢູ່ຫັ້ນ. ພໍດີ ຫາກພໍດີພໍຫັ້ນບໍ່? ໂດຍ ໂຕຊື້ມາໃໝ່ນະບໍ່ພໍ. ໂຕຊື້ມາໃໝ່ບໍ່ພໍ. ເອົາໂຕຫ້ອງນ້ຳນັ້ນຕື່ມ. ບໍ່ເປັນຫຍັງລະວ່າ ມາຕື່ມກະ ພໍຢູ່ລະວ່າ ບາດນີ້ນະ. ໂດຍ. ພໍດີພໍບໍ່? ເຫຼືອອີກ ເອົາໂຕຫ້ອງນ້ຳມາຕື່ມເຫຼືອ ກໍພໍດີພໍເນາະ. ໂດຍ. ດີແລ້ວພີ່ນ້ອງເອີຍ ກໍພໍດີພໍ. ຍັງເຫຼືອແຕ່ເທຄານບາດນີ້. ປູນເຮົາໄດ້ຫຍັງ ຍັງເຫຼືອຈັກສອບ? ເຫຼືອສີ່. ຫຼືສີ່ສອບບາດນີ້. ແມ່ນ. ຊິພໍຢູ່ບໍ່ເນາະ? ແຕ່ຍັງບໍ່ໄດ້ແທນນ້ອງສາລາເລີຍ. ຫັ້ນ ຍັງບໍ່ໄດ້ແທນນ້ອງສາລາຊ້ຳບາດນີ້. ໂດຍ. ແທນສອບໜຶ່ງເຫຼືອສາມບາດນີ້. ກັບແທນສອບ ເອົາໄວ້ເດີ ເຫຼືອສາມ ເອົາໄວ້ກ່ອນເດີ. ໂດຍ. ຮັກໄວ້ໂລດໃດ. ມັນບໍ່ພໍກໍເຮົາກໍຢ່າ ຄະແນນວ່າໄດ້ແທນເພິ່ນນະ. ໂດຍ. ແທນເພິ່ນສອບໜຶ່ງເຫຼືອສາມເນາະ. ບໍ່ພໍແລ້ວສາເທຄານນີ້ເນາະ. ຢ່າງໜ້ອຍກໍປະມານ ກະເທເບິ່ງກ່ອນເນາະ. ໂດຍ. ກະເທເບິ່ງກ່ອນວ່າມັນບໍ່ພໍຈັກສອບກໍໄດ້. ເທເບິ່ງເບິດສາມສອບມັນໄດ້ກ່ອນ. ເທເບິ່ງເບິດສາມສອບນະ ພໍຫຼືບໍ່ພໍກໍຈັ່ງວ່າກັນພີ່ນ້ອງເອີຍເນາະ. ເພາະວ່າເຮົາກໍເບິດງົບແລ້ວນຳ ບ່າວແສນກໍເບິດງົບແລ້ວພີ່ນ້ອງເອີຍເນາະ. ເພາະວ່າຕັ້ງແຕ່ງົບທີ່ວ່າເຮົາຊື້ເຄື່ອງຊື້ຂອງມານັ້ນນີ້ນະ ມາເຮັດມາກໍ່ຊີ້ນະ ເປັນແຮ່ເປັນຊາຍ ເປັນດິນເປັນດອນເນາະ. ໂດຍ. ກໍຖືວ່າໃນງົບໂຕຈຳນວນທີ່ເຮົາເຄີຍແຈ້ງໄປຫັ້ນແຫຼະເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ກໍໄດ້ແຕ່ເທົ່ານີ້ພີ່ນ້ອງເອີຍ ຕັ້ງເສົາເທຄານ. ບັດນີ້ກໍເລື່ອງຍັງ ເລື່ອງໂຄງບໍ່ໄດ້ບັດນີ້ ເລື່ອງຄຸມເລື່ອງໂຄງຫຼັງຄາບັດນີ້ພີ່ນ້ອງເອີຍ. ຕິດຕາມກັນໄປເລື້ອຍໆ ວ່າຊິເຮັດໄດ້ໄປຮອດໃສ ເພາະວ່າເຮົາກໍເຮັດຕາມງົບປະມານ ທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ ຊົດຊ່ອຍເຂົ້າມາໃຫ້ເນາະ. ຖ້າບໍ່ມີເຮົາກໍດຳເນີນການຕໍ່ໄປບໍ່ໄດ້ພີ່ນ້ອງເອີຍ. ອາໄສທາງເຮືອນຊິແລ້ວໄວຫຼືຊ້າ ກໍແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນໂຕນີ້ເນາະ. ໂດຍ. ກໍຢູ່ໄປກ່ອນນີ້ແຫຼະເນາະ ຄຳຫຼ້າເນາະ. ໂດຍ. ເຮັດໄປເລື້ອຍໆນີ້ແຫຼະ. ແຕ່ວ່າແຮ່ຊາຍຍັງຫຼາຍບໍ່ນີ້ເນາະ ຄຳຫຼ້າເນາະ? ຫຼາຍ. ກໍພໍດີແລ້ວ ເອົາໄວ້ເຮັດແນວອື່ນຕໍ່ອີກເນາະ. ໂດຍ. ມັນກໍ ມັນຍັງຫຼາຍ ມັນກໍຍັງບໍ່ແມ່ນວ່າເຮົາຊິບໍ່ໄດ້ໃຊ້ໄດ້ນີ້ນະ. ບໍ່ເອົາເຂົ້າກໍຢ່າ ຕົ້ນນີ້ ຕົ້ນຫຍັງອັນນີ້ນະ? ລຳກະເດືອ. ລຳ ຮະ? ກະເດືອ. ກະເດືອ. ແມ່ນ. ເບື່ອບໍ່? ມັນຄັນແຫຼະ. ມັນຄັນ? ໂດຍ. ຈົນຊິເຕັມໄດ້ພຸ້ນ. ຫ້ອງທາງນັ້ນເລິກກວ່າໝູ່ເນາະ. ໂດຍ. ທາງນັ້ນເລິກ ພີ່ນ້ອງເອີຍ. ທາງນີ້ບໍ່ເລິກ ທາງນີ້ບໍ່ສູງປານໃດພີ່ນ້ອງ ເພາະວ່າມັນເປັນທາງອັນ ເອົ້າ ມັນຫຍັງນີ້ຄຳຫຼ້າ? ຄືເປັນໄຂ່ຄັກ. ຮະ? ຫົວກະເດືອ. ອໍ ແລ້ວມັນຄືເປັນໜ່ວຍຄັກແທ້. ສັບ. ຈັ່ງພໍ ຈັ່ງແບບວ່າມັນ ແບບແຕ່ລະປີນີ້ຝົນຕົກມັນຫຍັງມານະ ມັນງອກອອກໂລດເນາະ. ໂດຍ. ມັນເປັນຫົວແນວນີ້ເນາະ. ໂດຍ ຫົວມັນບົນ. ຝົນຕົກແລ້ວມັນຊິໂຜ່ຂຶ້ນໄດ້ພີ່ນ້ອງເອີຍ. ໂດຍ. ກິນເຂົ້າແລ້ວບໍ່? ເຂົ້າທ່ຽງຍັງເດ້. ມີຫຍັງກິນມື້ນີ້? ຄິດວ່າຊິປີ້ງປາ. ປີ້ງປາ ເຈົ້າໄປໃສ່ເບັດນັ້ນບໍ່? ໂດຍ. ໄດ້ຈັກໂຕນະ? ໄດ້ປາຫ້າຫົກໂຕ. ຫ້າຫົກໂຕ. ກິນເຊົ້ານີ້ນີ້. ຍັງສອງໂຕ. ໂອ້ ງູດິນ ງູດິນ. ມັນຕອດຢູ່ບໍ່ ຄຳຫຼ້າ ງູນີ້? ຕອດ. ຮະ? ຕອດ ກັບມັນ. ເຮົາຕ້ອງໃສ່ເກີບໄດ້ຊະ. ສ່ວນຫຼາຍມັນຢາກອັນວ່າຢູ່ນຳດິນໄປຊີ້ເນາະ. ໂດຍ. ດິນໂພນດິນຫຍັງຊີ້ນະ. ບ່າວຈິດເພິ່ນກໍບໍ່ໄດ້ມາພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ພໍດີພີ່ນ້ອງທາງເພິ່ນເສຍ ພີ່ນ້ອງອັນທາງອັນ ໄປແລ້ວ ທາງແມ່ ທາງແມ່ບ່າວຈິດ ພີ່ນ້ອງ ເປັນພີ່ນ້ອງທາງແມ່ບ່າວຈິດພີ່ນ້ອງເອີຍເນາະ ແມ່ຂອງແມ່ບ່າວຈິດຫັ້ນນະ ພີ່ນ້ອງທາງນັ້ນແຫຼະເນາະ. ເພິ່ນເສຍ ເພິ່ນກໍຄືຊິບໍ່ໄດ້ມາມື້ນີ້ກະ ຫຍັງເກາະ ບ່າວຍູ້ນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກະເສຍໃຈນຳເພິ່ນພີ່ນ້ອງເອີຍ ເພາະວ່າເພິ່ນກໍເປັນໂລກປະຈຳໂຕເພິ່ນນີ້ແຫຼະ ເພິ່ນເປັນໂລກເບົາຫວານ ເພິ່ນເປັນແຕ່ດົນນັ້ນແຫຼະ. ແລ້ວເພິ່ນກະກຳລັງຈາກໄປມື້ເຊົ້ານີ້ແຫຼະເນາະ ກໍຮູ້ຂ່າວເພິ່ນຢູ່. ພຸ້ນແຫຼະ ບັດມື້ອັນສົ່ງສະການເພິ່ນພຸ້ນແຫຼະຈັ່ງຊິໄປ ເພິ່ນວ່າມື້ວັນຄານວ່າຊັ້ນ. ມື້ນີ້ກໍວັນທິດ ມື້ວັນຈັນ ມື້ຮື ຈັ່ງຊິໄປສົ່ງສະການເພິ່ນພີ່ນ້ອງເອີຍເນາະ. ຄືບ່າວຈິດກະ ເພິ່ນກະໄປຊ່ອຍວຽກຊ່ອຍງານຢູ່ຫັ້ນແຫຼະພີ່ນ້ອງເອີຍ. ມີແຕ່ເຮົາກະຜູ້ໃດມື້ສົ່ງສະການຈັ່ງຊິໄປ ກະມາວຽກທາງນີ້ກ່ອນມື້ນີ້ກະໄດ້ ກະບໍ່ແມ່ນມາວຽກນະ ມາຖ່າຍອັບເດດຄວາມຄືບໜ້າພີ່ນ້ອງເອີຍເນາະ ເລື່ອງເຮືອນເລື່ອງຊານມາຄຳຫຼ້ານີ້ແຫຼະ. ເພາະວ່າມື້ວານນີ້ເຮົາກໍບໍ່ໄດ້ເຂົ້າມາ ເຮົາກໍໄປທາງ ຝົນໄມ່ຕົກບໍ່ທາງພຸ້ນ? ຕົກແຫຼະຄຳຫຼ້າ ເຊົ້ານີ້ກໍແຮງໃດ໋. ເຊົ້ານີ້ກໍລິນເດ້ ຈົນ ຕົກລິນຂະໜາດເລີຍ ເລິກອີ່ຫຼີ 11 ໂມງປາຍ. ເບິ່ງ ເບິ່ງຮູ້ຈັກບາດ. ບໍ່ແລ້ວ ມືຂ້ອຍ 11 ໂມງກວ່າ ຂຸດນັ້ນຫຼາຍບໍ່ໄດ້ເດ້ ກິນໃຫ້ເບິດ ແຕ່ໄປຕີບາດມືເມື່ອວານນີ້ນະ ຍັງຕິດໄວ້ຢູ່ເດ້ ຕິດໄວ້ຊິໄດ້ຈັ່ງອັນ ເປັນຫຍັງ? ຮະ? ສັງກະສີບາດມື ລະວ່າມີອາໄຫຼ່ພັນ ບໍ່ດີ ວ່າກັນແຫຼະເນາະ ເວົ້າອະໄລກໍມີອາໄຫຼ່ພັນເນາະ ເວົ້າອະໄລກໍ ຄັນປານນັ້ນກໍໂຕ ເຫັນບໍ່? ເມຍກ້າໄດ້ພັນກໍຈັກເວົ້າແຫຼະຄຳຫຼາຍເນາະ ປົບເລີຍຂ້ອຍ ປົບແລ້ວພີ່ນ້ອງເອີຍເນາະ ໂດຍ ບໍ່ກ້າຢູ່ນຳແຫຼະ. ຫຼັງຄາມັນ ຫາງດິນມັນ ມັນລອຍລົງມາແລ້ວ ເອົາມືໄປຈັບແລ້ວ ພໍດີທັງເຂົ້ານີ້ເລີຍ. ນ້ຳເຊັມຈົກກໍຄັກດີ ພໍດີໄດ້ຈັງຫວະ ໂຕນີ້ເພາະມັນກໍມີແຕ່ໃສ່ແຈນີ້ກໍໄດ້ແຫຼະ ຄັນວ່າມັນລົ້ນຫຼາຍກໍມັນຈະຍາກ ມີແຕ່ໃສ່ລໍ້ແຫຼະ ຂ້ອຍວ່າຕໍ່ໄປເນາະ ເພິ່ນບໍ່ໄດ້ມີລໍ້ມີຫຍັງບໍ່ຊະ? ບໍ່ມີ. ຍາກເດ້ ດຽວຢືມຂອງເຈົ້າກໍມັນເພເດ້ເນາະ ຢ້ານມັນເພຂອງເຂົາເຈົ້າ ພີ່ນ້ອງເອີຍ. ບືນຊ່າງເອົາມາ ລໍ້ຊ່າງບໍ່? ລໍ້ຊ່າງ ແມ່ນແລ້ວ ຄັນວ່ານັ້ນກໍເອົາລໍ້ຊ່າງມາກໍຂຸດໃສ່ລໍ້ ແມ່ນ ຍູ້ໄປ ມັນໄກໂພດເດ້ ພໍໄດ້ແຕ່ຫ້ອງນີ້ແຫຼະ ຂ້ອຍວ່າເນາະ. ແມ່ນ. ຄັນວ່າຫ້ອງອື່ນນີ້ກໍບໍ່ຊິດບໍ່ໄດ້ເດ້ ຊິດຫຼາຍກໍ ປົກກະຕິ ມັນໄກເດ້ ບໍ່ໄດ້ແລ້ວ ສາມມື້ຍັງໝົດ ໄວຢູ່ ໃສ່ລໍ້ເອົາເນາະ. ໂດຍ. ອັນນະ ຂຸດຈົນຈົກໜ້ອຍໜຶ່ງກໍຕອດຕຶບໆເລີຍ ກວ້າງແບບໃດພຸ້ນ ມັນເຂົ້າບໍ່ເລິກເກາະ ປະມານນີ້ ຕົບ ມັນເປັນສົ້ນມັນບໍ່? ຮະ? ສັງກະສີ ສົ້ນສັງກະສີເດ້ ເບິ່ງວ່າ ແຊບ ໃນສ່ຳນັ້ນໜຶ່ງ ສ່ຳນັ້ນໜຶ່ງເພິ່ນວ່າ ເບິ່ງແດ່ ເບິ່ງແດ່ ຊິວ່າສ່ຳນັ້ນໜຶ່ງ ໃຫ້ມັນຈົນເປດອອກມາ ວ່າສ່ຳນັ້ນໜຶ່ງແລ້ວວ່າ ເນາະ ບໍ່ແຊນ ບໍ່ຕິດ ຮະ? ມັນແບບມັນຕິດແລ້ວມັນຢາກອັບ ເລືອດແຫ້ງໄງ. ເອົ້າ ຄັນບໍ່ຕິດໄວ້ຂ້ອຍຕຳໃນອື່ນ ຊູນຫັ້ນຊູນນີ້ ເຈັບ ແຮງເຈັບຊ້ຳບາດນີ້ ຕິດໄວ້ຊິ ບັດເຮົາເຄື່ອນໄຫວນັ້ນນີ້ ມັນບໍ່ຂະຫຍັບຂະເຢື້ອນ ບັດບໍ່ເຈັບບາດນີ້ ຄັນວ່າ ວ່ານີ້ກໍເອົາຈັບແພມາເຊັດ ອັນ ໂທລະສັບໂລດ ໄປຕຳກັບສົ້ນໂທລະສັບໂລດ ເລືອດແຕກອອກອີກ ໂອ້ຍ ວ່າ ຊູໜ້ອຍໜຶ່ງກໍບໍ່ໄດ້ເດ້ ແຕ່ເສັ້ນໜັງມັນຈະເປື່ອຍ ຕິດອັບເລີຍນີ້. ບໍ່ ເຮົາກໍຕິດໄວ້ເປັນບາງ ແບບວ່າເຮົາ ເວລາເຮົາໄປຫັ້ນໄປນີ້ຊີ້ນະ ຄັນວ່າເຮົາແບບຢູ່ເວລາເຮົາກໍ ເພີງອອກ ເຮົາກໍເພີງອອກ ຄັນບໍ່ຕິດມັນແຮງເຄື່ອນໄປເຄື່ອນມາ ບັດແຮງບີອອກມາອີກບັດນີ້ ໃຫ້ກິນນ້ຳເຊົາອີກແລ້ວ ຊິຊື້ຢາແລງໃຫ້ຢູ່ແລງ ຢາແລງ ດຽວວ່າມີອາໄຫຼ່ພັນບໍ່ວະ ໂອ້ຍ ວ່າກັນເນາະ ມີອາໄຫຼ່ພັນໂລດນີ້ກະ ບຸນຍັງເຂົ້າສ່ຳນີ້ວະ ບໍ່ແຊນວ່າເນາະ ຮະ ອາໄຫຼ່ພັນ ບຸນແຕ່ເຂົ້າສ່ຳນີ້ວະ ໂອ້ຍ ແຮງອີ່ຫຼີໃດ ມັນເບິດແບບເບິດແຮງແລ້ວເຮົາແຫຼະ ຈັບຂ້ອຍຈັບສຸກສົ້ນໄມ້ເຂົ້າໄປ ມັນແບບໄປຫຼຸດມືບາດນີ້ ພວກກະຕຳກັບລົດກັບສົ້ນສັງກະສີນະ ໂອ້ໂທ້ ເລືອດຫວານ ຕອນຕຳ ຕອນຈຳມັນບໍ່ໄດ້ເຈັບແຫຼະ ພໍແຕ່ຮູ້ສຶກ ມີແຕ່ວ່າຕຳຕຶບແລ້ວກໍຮູ້ສຶກວ່າມັນເຂົ້າຊີ້ເດ້ ບໍ່ເຈັບເລີຍຕອນນັ້ນນະ ບໍ່ເຈັບ ມັນກົວພ້າວເນາະ ໂອ້ ຕອນທີ່ມັນເຂົ້ານີ້ບໍ່ຮູ້ສຶກເຈັບດອກ ພີ່ມັນຈະບໍ່ຮູ້ສຶກເຈັບດອກ ມັນເຮົາເຂົ້າ ມັນເຂົ້າແລ້ວພີ່ ມັນເລືອດອອກຫຼືຫຍັງພີ່ວ່າ ຖ້າເຮົາອອກມາພີ່ ຍັງຊິຕົກອີກຢູ່ໄດ໋ເນາະ ຄຳຫຼ້າເນາະ ຝົນນີ້ເນາະ ແມ່ນ ຮະ ແມ່ນຫຍັງ ລີໂພບໍ່? ບໍ່ແມ່ນລີໂພ ອັນນັ້ນ ວິຕາມິນ ວິຕາມິນຊີ ບໍ່ແມ່ນລີໂພ ເດັກນ້ອຍກໍກິນໄດ້ນັ້ນແຫຼະ ລີໂພ ມັນເປັນເຄື່ອງຊູກຳລັງ. ເປັນຈັ່ງໃດ ຝົນບໍ່ໄດ້ຮົ່ວບໍ່ ຄຳຫຼ້າ ອັນນັ້ນເຈົ້ານະ? ບໍ່ໄດ້ຮົ່ວ ບໍ່ໄດ້ຮົ່ວເນາະ ມີແຕ່ເກັດບຸດງາມຂຶ້ນຄືນ ບຸດງາມຂຶ້ນບໍ່? ແມ່ນ ປ້າໂທ້ ຈັກມັນຂຶ້ນໄປຫຍັງ ນອນບໍ່ຫຼັບເມື່ອຄືນ ບໍ່ອາບນ້ຳຈັກ ຮະ ບໍ່ອາບນ້ຳຈັກ ເຂົ້າໄປນອນແລ້ວບຸດງາມຂຶ້ນ ຍ່າງເຂົ້າຂຶ້ນ ມັນຕື່ນກິນຈັກບາງເທື່ອກະ ກິນຂະໜົມໃນບ່ອນນອນ. ເອົາ ພີ່ນ້ອງ ກໍປະມານນັ້ນແຫຼະເນາະ ມື້ນີ້ກໍເຮົາກໍບໍ່ມີຫຍັງມາອັບເດດເຮືອນຊານ ແລ້ວກໍມາແຈ້ງພີ່ແຈ້ງນ້ອງເນາະ ເລື່ອງງົບເປັນເຮືອນເປັນຊານ ຄຳຫຼ້າກໍປະມານນີ້ແຫຼະພີ່ນ້ອງເອີຍ ເຮົາກໍບໍ່ມີງົບແລ້ວ ເບິດງົບແລ້ວເນາະ ຖ້າວ່າທ່ານໃດທີ່ວ່າຢາກ ສ່ວນຢາກຊ່ອຍເພີ່ມເຕີມເຂົ້າມາກະຍິນດີພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດກະຜູ້ລະເລັກຜູ້ລະໜ້ອຍຈັ່ງວ່າກັນພີ່ນ້ອງເອີຍ ເພາະວ່າມັນກະເບິດງົບແລ້ວ ມີແຕ່ເລື່ອງໂຄງຫຼັງຄາບາດນີ້ ໂຄງຫຼັງຄາ ສັງກະສີ ຍັງຫຼາຍຢ່າງຢູ່ດອກພີ່ນ້ອງ ຄັນໄລ່ມາໄດ້ກໍໄດ້ເນາະ. ໂດຍ. ຄັນໄລ່ມາມັນກໍຫຼາຍຢ່າງຢູ່ແຫຼະເນາະ. ເອົາ ຈັ່ງໃດກໍລ່ຳລາໄປກ່ອນຄຳຫຼ້າເນາະ. ໂດຍ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເຂົ້າມາເບິ່ງມາຊົມກະຝາກຕິດຕາມ ກົດໄລກົດແຊ ເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ. ໂດຍ ໂດຍ ສະບາຍດີເດີພີ່ນ້ອງເດີ.